ບໍລິສັດລາວໂທລະຄົມມະນາຄົມມະຫາຊົນ ໄດ້ຈັດພິທີສະເຫຼີມສະຫຼອງວັນສ້າງຕັ້ງແຫ່ງການເຕີບໃຫຍ່ຂະຫຍາຍຕົວ ແລະ ພັດທະນາຂອງບໍລິສັດລາວໂທລະຄົມຄົບຮອບ 29 ປີ. ໂດຍການເຂົ້າຮ່ວມເປັນກຽດຂອງບັນດິດສາດສະດາຈານ ບໍ່ ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ແລະ ບັນດາທ່ານຮອງລັດຖະມົນຕີ, ຄະນະກົມ, ຄະນະອຳນວຍການ ແລະ ພະນັກງານ ພ້ອມດ້ວຍແຂກທີ່ຖືກເຊີນ. ທ່ານ ສຸພົນ ຈັນທະວິໄສ ຜູ້ອຳນວຍການໃຫຍ່ ບໍລິສັດລາວໂທລະຄົມມະນາຄົມມະຫາຊົນ ໄດ້ກ່າວວ່າ ໃນໄລຍະ 29 ປີຜ່ານມາ, ກຸ່ມບໍລິສັດລາວໂທລະຄົມມະນາຄົມມະຫາຊົນ ໄດ້ສຸມໃສ່ດ້ານການພັດທະນາ ແລະ ຂະຫຍາຍພື້ນຖານໃຫ້ການບໍລິການໃຫ້ຄອບຄຸມທົ່ວປະເທດ. ປັດຈຸບັນໄດ້ບໍລິການດ້ານໂທລະຄົມມະນາຄົມແບບຄົບວົງຈອນ ເຊັ່ນ ບໍລິການໂມບາຍບຣອດແບນ ຜ່ານລະບົບທັນສະໄໝ 4G, 4.5G ແລະ 5G, ບໍລິການໂຣມມິງລະຫວ່າງປະເທດ ແລະ ເປັນບໍລິສັດທຳອິດໃນ ສປປ ລາວ ທີ່ໃຫ້ບໍລິການໂຣມມິງໃນບັນດາປະເທດກຸ່ມອາຊຽນ ແລະ ທົ່ວໂລກ ໄດ້ໃນແພັກເກັດລາຄາດຽວກັນ. ນອກຈາກນີ້ຍັງມີບໍລິການຟິກບຣອດແບນ ແລະ ບໍລິການກະເປົາເງິນເອເລັກໂຕຣນິກ ເອັມມັນນີເອັກ. ພ້ອມດຽວກັນນີ້, ເພື່ອຫັນເປັນທັນສະໄໝໃນຍຸກດິຈິຕອນ, ກຸ່ມບໍລິສັດລາວໂທລະຄົມໄດ້ມີການຈັດຕັ້ງປະຕິບັດຫຼາຍໂຄງການ ເຊັ່ນ AI, IoT, Big Data, Cloud, Cyber Security, Blockchain, ການພັດທະນາແພລດຟອມ ເອັມມັນນີເອັກ, ແອັບ ເອັມເຊີວິສ, ແອັບ ມາຍທີພລັສ, HR ແພລດຟອມ ແລະ ອື່ນໆ. ນອກຈາກນີ້, ລາວໂທລະຄົມໄດ້ສ້າງສູນຕິດຕາມ ແລະ ແກ້ໄຂ ທີ່ໄດ້ຮັບຮອງມາດຕະຖານສາກົນ ISO ເພື່ອມາກວດສອບຄຸນນະພາບຂອງເຄືອຂ່າຍແບບ 24 ຊົ່ວໂມງຕະຫຼອດ 7 ມື້ ແລະ ຍັງມີສູນບໍລິການໃນທົ່ວປະເທດ ທີ່ຈະໃຫ້ບໍລິການແກ່ລູກຄ້າ ເພື່ອໃຫ້ເຂົ້າເຖິງຜະລິດຕະພັນ ແລະ ການບໍລິການຂອງບໍລິສັດຢ່າງສະດວກສະບາຍ. 29 ປີຜ່ານມາ, ບໍລິສັດໄດ້ຮັບການຍ້ອງຍໍ ແລະ ລາງວັນຕ່າງໆ ເຊັ່ນ ຫຼຽນໄຊແຮງງານຊັ້ນໜຶ່ງ, ລາງວັນນັກທຸລະກິດດີເດັ່ນ, ລາງວັນທຸລະກິດຊັ້ນນຳດີເດັ່ນໃນໄລຍະໂຄວິດ, ລາງວັນ International Finance Award, ລາງວັນຜູ້ໃຫ້ບໍລິການອິນເຕີເນັດ FTTH ທີ່ເຕີບໃຫຍ່ໄວທີ່ສຸດໃນລາວ, ລາງວັນ ເອັມມັນນີ ແອັບກະເປົາເງິນທີ່ເຕີບໃຫຍ່ໄວທີ່ສຸດໃນລາວ ແລະ ລາງວັນອື່ນໆ. ພ້ອມດຽວກັນນີ້, ກອງປະຊຸມຍັງໄດ້ຮັບຟັງການໂອ້ລົມຂອງທ່ານບັນດິດສາດສະດາຈານ ບໍ່ ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ເຊິ່ງທ່ານໄດ້ຍ້ອງຍໍຊົມເຊີຍຜົນງານໃນໄລຍະຜ່ານມາ ທີ່ລາວໂທລະຄົມຍາດມາໄດ້ ແລະ ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງສັງຄົມ. ການພັດທະນາພື້ນຖານໂຄງລ່າງດ້ານໂທລະຄົມ ກໍໄດ້ຮັບການພັດທະນາຢ່າງຕໍ່ເນື່ອງໃນແຕ່ລະປີໃນຂອບເຂດທົ່ວປະເທດ. ສິ່ງທີ່ຄວນເອົາໃຈໃສ່ໃນຊຸມປີຕໍ່ໜ້າ, ພວກເຮົາຕ້ອງໄດ້ກະກຽມຄວາມພ້ອມຮອບດ້ານ, ຈຳເປັນຕ້ອງໄດ້ພັດທະນາຕົນເອງຢ່າງບໍ່ຢຸດຢັ້ງ ເພື່ອເປັນເບີໜຶ່ງໃນຜູ້ໃຫ້ບໍລິການດ້ານໂທລະຄົມມະນາຄົມ ແລະ ການສື່ສານຄົບວົງຈອນ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ.